ສະບາຍດີ FC ຂອງສະຫວ່າງ Channel ທຸກຄົນ ມາແລ້ວ ມາແລ້ວ ມື້ນີ້ເອົາບຸນມາຝາກພີ່ນ້ອງມື້ນີ້. ມື້ນີ້ແມ່ນເຮັດບຸນຢູ່ທີ່ວັດລາວສາມັກຄີທຳມາລາມ ເມືອງລາວານ ພີ່ນ້ອງ ບຸນຄູນເຂົ້າວ່າຊັ້ນ ປະຈຳປີນັ້ນລະ. ເຮົາກໍໄດ້ມາສົ່ງມາດາມມາຕັກບາດ ແຕ່ວ່າເຮົາບໍ່ໄດ້ມາຕັກ ມື້ນີ້ມີແຕ່ໃຫ້ມາດາມມາຕັກ ເຮົາມາສົ່ງນະ ເຮົາກໍເລີຍໃຫ້ເພິ່ນຖ່າຍຮູບມາ ເຮົາກໍເລີຍມາເອົາລົງເບິ່ງເອົາເດີພີ່ນ້ອງເດີ. ພີ່ນ້ອງຊາວລາວສາສະໜາພຸດເຮົາທັງຫຼາຍ ມີນ້ຳໃຈໃສສັດທາມາກັນທຳບຸນ. ມື້ຄືນນີ້ເຮົາໄປງານ ເຮົາກໍເລີຍບໍ່ໄດ້ໄປໃສ່ບາດໃຫ້ທີ່ມາດາມໄປ ມັນເມື່ອຍນີ້ພີ່ນ້ອງ. ເຮົາກໍໄດ້ເອົາສົ່ງອາຫານມານີ້ ອາຫານເຮົາແມ່ນສົ້ມໝູເດີພີ່ນ້ອງເດີ ສອງພະທາດນີ້ແມ່ນອາຫານພີ່ບອຍນັ້ນນີ້ ກັບທີມງານເປຍແລັດເພິ່ນ. ອັນນີ້ບັນຍາກາດມາດາມເພິ່ນຖ່າຍມາໃຫ້ເຮົາ ແລ້ວເຮົາກໍເລີຍເອົາມາລົງໃຫ້ເບິ່ງວ່າເປັນໃຜແດ່ວ່າຊັ້ນ. ເອົາເບິ່ງເອົາເອງເດີພີ່ນ້ອງເດີ ໃຜເປັນໃຜ ນ້ຳໃຈໃສສັດທາ ບຸນຄູນເຂົ້າຢູ່ວັດລາວສາມັກຄີທຳມາລາມ ເມືອງລາວານເຮົານີ້ລະພີ່ນ້ອງ. ມາດາມຂ້ອຍເພິ່ນໄປຕັກ ຂ້ອຍໄປສົ່ງເພິ່ນ ແຕ່ວ່າຂ້ອຍຕັກບໍ່ໄດ້ ວິນຫົວ ມື້ຄືນນີ້ຢາກໜັກໜ້ອຍໜຶ່ງ ກໍເລີຍວ່າໃຫ້ມາດາມຖ່າຍຮູບມາເດີ ຊິເອົາລົງ YouTube ໃຫ້ຊັ້ນ. ເອົາ ຜູ້ໃດສົນໃຈກໍຕິດຕາມເບິ່ງທາງ YouTube ທາງສະຫວ່າງ Channel ເຮົາເດີພີ່ນ້ອງເດີ. ເພິ່ນກໍຟັງເທດທັງສອງຊັ້ນ ບອກເພິ່ນຖ່າຍຊັ້ນເທິງນຳ ຊັ້ນເທິງຊັ້ນລ່າງວ່າຊັ້ນ. ບັນຍາກາດຕອນນີ້ຢູ່ຊັ້ນໃດນີ້ພີ່ນ້ອງ? ນັ່ງຕັ່ງນີ້ແມ່ນຊັ້ນລ່າງພີ່ນ້ອງ. ຕັ່ງຄືກັນ ຊັ້ນເທິງກໍນັ່ງຕັ່ງຄືກັນເດ້ເນາະ. ເກັບພາບບັນຍາກາດສວຍໆງາມໆມາຝາກ ແລ້ວກໍຟັງສຽງພະເທດໄປນຳເດີພີ່ນ້ອງເດີ. ເຮົາເປີດສຽງໃຫ້ເບົາໆໄປນຳ ປະກອບສຽງນີ້ ມາດາມລາວກໍຖ່າຍໄດ້ດີງາມຫຼາຍ ຖ່າຍແຕ່ລະບ່ອນລະບ່ອນໄປ ຄອຍແຍງກ້ອງໄປນະ. FC ຄົນໃດເຫັນກໍຍົກໄມ້ຍົກມືໃຫ້ພີ່ນ້ອງ. ນັ້ນ ເຫັນບໍ່ ຄຸນສຳພັນ ເສຍຫາຍອີກຄົນ. ບໍ່ທຳມະດາ. ບັດປະມານນີ້ລະພີ່ນ້ອງ. ອັນນີ້ຢູ່ຊັ້ນລ່າງໂຕນີ້ນະ ຈັກໜ້ອຍຊິຂຶ້ນໄປຖ່າຍຊັ້ນເທິງວ່າຊັ້ນເດ ເພິ່ນວ່າ. ເອົາ ມາຕິດຕາມເບິ່ງກັນຍາວໆ ປະມານ 7 ນາທີລະພີ່ນ້ອງ ຄລິບນີ້ນະ ບໍ່ຍາວດອກ. ມາດາມເພິ່ນຖ່າຍມາຝາກຕອນຟັງເທດຟັງທຳ ບັນຍາກາດຂອງອາຫານ ຂອງຫວານ ຂອງຄາວ ເຮົາກໍຖ່າຍມາໃຫ້ເບິ່ງເບິດຢູ່ວັດເຮົານີ້ພີ່ນ້ອງ. ນ້ຳໃຈໃສສັດທາ ຊາວພຸດເຮົາທີ່ເພິ່ນຊ່ອຍກັນມາເຮັດບຸນເນາະ ບຸນຄູນເຂົ້າວ່າຊັ້ນພີ່ນ້ອງ. ບ້ານເຮົາກໍບຸນເດືອນ 3 ມັນຫຍັງນີ້ລະ ແບບນີ້ລະ ແຕ່ຢູ່ເມືອງນອກເພິ່ນມັກເຮັດຍາມນີ້ ເຮັດໃສ່ແຕ່ວັນເສົາພີ່ນ້ອງ. ຢູ່ວັດລາວສາມັກຄີທຳມາລາມ ເມືອງລາວານເຮົານີ້ລະ. ແຕ່ພີ່ນ້ອງຊາວລາວຊາວໄທເຮົາກໍມາປົນກັນຢູ່ພີ່ນ້ອງ. ອັນນີ້ບັນຍາກາດຢູ່ທາງຊັ້ນລ່າງ ຫຼືວ່າຢູ່ສູ່ໂຊນຂອງວັດເນາະນີ້ເນາະ. ມັນມີສອງຊັ້ນພີ່ນ້ອງ ຟັງເທດຢູ່ຊັ້ນເທິງແດ່ ຊັ້ນລ່າງແດ່ພີ່ນ້ອງ. ອັນນີ້ມັນເປັນຍາມໜາວເດ້ພີ່ນ້ອງ ຂະໜາດຄົນກໍຍັງຫຼາຍສ່ຳນີ້ເນາະ. ອັນນີ້ແມ່ນໂຕະແຖວອາຫານ ອັນນີ້ນະ ເພິ່ນເອົາມາລຽງໄວ້ຫຼັງຈາກພະສັນຟັງເທດແມ່ນຫຍັງແລ້ວເບິດ ຕັກບາດແລ້ວ ແລ້ວເພິ່ນກໍ ຍາດໂຍມເຮົາກໍໄດ້ພາກັນມາສັນເຂົ້າຢູ່ນີ້ ກິນເຂົ້າ ບໍ່ແມ່ນສັນເຂົ້າດອກຫຼົງ. ເວົ້າລົງໜ້າລົງຫຼັງໄປແລ້ວວ່າໂຍມມັນຊິສັນເຂົ້າຈັ່ງໃດພີ່ນ້ອງ. ເບິ່ງເອົາເອງເດີ ໃຜເປັນໃຜຢູ່ໃນນີ້ ເບິ່ງແລ້ວກໍຢ່າລືມກົດໄລກົດແຊໃຫ້ວົງດົນຕີ Playboy ຫຼືວ່າສະຫວ່າງ Channel ເຮົາແດ່ເດີພີ່ນ້ອງ. ລາງຄົນກໍກຳລັງມາ ລາງຄົນກໍມາຮອດແລ້ວພີ່ນ້ອງ. ເຂົາເຈົ້າກໍຢູ່ທາງໃກ້ທາງໄກ ມັນໜາວເດ້ ກໍຄ່ອຍພາກັນມາ ຂີ່ລົດມາເບິດ ມາຮອດແລ້ວກໍຄ່ອຍກັນລົງມາທາງຕາລ່າງ ຂຶ້ນທາງເທິງກໍມີ ເພາະວ່າວັດເຮົາມັນມີສອງຊັ້ນພີ່ນ້ອງ. ຕັກບາດເພິ່ນກໍເຮັດບ່ອນດຽວດອກ ຟັງເທດຢູ່ເທິງ ແຕ່ວ່າຕັກບາດຢູ່ລ່າງ. ແມ່ນລະ ນີ້ເດ້ ນ້ຳໃຈໃສສັດທາຊາວພຸດເຮົາມາທາງລ່າງ ເພິ່ນກໍມີຕັ່ງໃຫ້ນັ່ງພີ່ນ້ອງ ນັ່ງໄປນັ່ງມາຢູ່. ທາງຫຼັງຂາວໆນີ້ແມ່ນຂອງຫວານ ທາງເບື້ອງຂວານີ້ແມ່ນອາຫານ ໂຕນີ້ນະ ໃສສັດທາຂອງພີ່ນ້ອງເຮົາເຮັດມາແນວລະຢ່າງລະຢ່າງລະຢ່າງພີ່ນ້ອງ. ເຂົາເຈົ້າເຮັດໄປວັດ ຟັງເທດຟັງທຳ ຕັກບາດແລ້ວ ເຂົາເຈົ້າກໍພາກັນກິນເຂົ້າ ຫຼັງຈາກຄູບາສັນແລ້ວແລ້ວນະ. ນີ້ ອັນນີ້ແມ່ນແຖວຂອງຫວານ ອັນນີ້ນະ ຢາຍກັນຢູ່ນີ້ເປັນພຸ້ນ ຈັກອັນໃດເປັນອັນໃດ ຫຼາຍຢ່າງພີ່ນ້ອງ ບໍ່ຈັກຊິພັນລະນາ ຂອງຫວານມັນຫຼາຍຊື່ໂພດ. ເອົາໃຫ້ພາບມັນຟ້ອງເບິ່ງເອົາເອງເດີພີ່ນ້ອງເດີ. ພຸ້ນມີແຕ່ແນວເປັນຕາແຊບ ສັງຂະຫຍາທີ່ບໍ່ນີ້ ໄຂ່ເຫຼືອງຈຶ່ງຄຶ່ງ ມີແຕ່ແນວເປັນຕາແຊບທັງນັ້ນພີ່ນ້ອງ. ນ້ຳໃຈໃສສັດທາຊາວພຸດເຮົາ ພາກັນເຮັດມາວັດມາວາ. ໂອ້ ຈະແມ່ນເຂົາເຈົ້າຢູ່ໃສກໍດີ ຄົນໄທຄົນລາວເຮົາ ສາສະໜາພຸດເດ້ພີ່ນ້ອງ ບໍ່ຖິ້ມ ໄປວັດໄປວາ ພວກເຂົາເຈົ້ານະ ພວກໄປວັດໄປວາ ຟັງເທດຟັງທຳ ເຮົາສາສະໜາເຮົາກໍບໍ່ລືມເລີຍເນາະ. ມີຫຼາຍບຸນຫຼາຍກຸສົນພີ່ນ້ອງ ຍາມບາງເທື່ອເຮົາໄດ້ໄປເຮົາກໍຖ່າຍ ແຕ່ຊຸດນີ້ໃຫ້ເຮົາກໍໄປສົ່ງມາດາມ ແຕ່ວ່າເຮົານັ່ງບໍ່ໄດ້ ເຮົາວິນຫົວ ເຮົາກໍເລີຍໃຫ້ແຕ່ມາດາມເຮົາຖ່າຍມາໃຫ້ ເພິ່ນໄປຕັກໃສ່ບາດ ແລ້ວກໍເຮົາກໍໄປຮັບເພິ່ນ. ເພິ່ນຖ່າຍມາໃຫ້ ເຮົາກໍເລີຍເອົາມາລົງໃຫ້ພີ່ນ້ອງເບິ່ງເດີ ເບິ່ງເອົາ ໃຜຢາກເຫັນ ໃຜເປັນໃຜກໍນີ້ ຊຸມເປຍແລັດເກົ່າ ພວກນີ້ນະ ຄຸ້ມເປຍແລັດເກົ່າ ເພິ່ນເຂົາເອີ້ນ ທີມໂຮງງານ 88 ບໍ່ ພາສາລາວ ສະໄໝດົນແລ້ວລະ ເຂົາເຈົ້າອອກເບິດແລ້ວ ກິນເງິນເບ້ຍບຳນານ ແລ້ວກໍມານັ່ງ ບາງຄົນກໍເບິ່ງເອົາເອງ ບໍ່ຈັກຊິບັນລະຍາຍພີ່ນ້ອງ ທາງເທິງກໍມີ ທາງລ່າງກໍມີ ຊີ້ລະ ປະມານນີ້ລະ ສາສະໜາເຮົາເປັນແນວນີ້ເດ້ ຟັງເທດຟັງທຳ ພາກັນຟັງເທດ ອັນນີ້ຢູ່ຊັ້ນລ່າງ ຄູບາເພິ່ນກໍເທດ ອັນນີ້ແມ່ນບ່ອນໄຕ່ໃສ່ບາດ ບ່ອນນີ້ພີ່ນ້ອງ ບ່ອນຕັກບາດ ບ່ອນເຮົາຕັກບາດຕັກຫຍັງຢູ່ນີ້ ອັນນີ້ນະ ໂຕນີ້ນະ ແມ່ນເດ້ ຊັ້ນລ່າງເຮົານັ່ງຢູ່ນີ້ ຈັກໜ້ອຍກໍຊິເລີ່ມໃສ່ບາດລະ ເພິ່ນເທດຫຍັງແລ້ວນັ້ນກໍເລີ່ມໃສ່ບາດລະບັດນັ້ນ ໃສ່ບາດແລ້ວກໍເລີ່ມຮັບປະທານອາຫານ ບັດນີ້ເຮົາຂຶ້ນມາຊັ້ນເທິງພີ່ນ້ອງ ບັດນີ້ ອັນນີ້ແມ່ນຊັ້ນເທິງຂອງວັດເຮົາເດີພີ່ນ້ອງເດີ ຢູ່ຊັ້ນເທິງໂຕນີ້ເດ້ ເຫັນບໍ່ນີ້ ມັນມີສອງຊັ້ນ ເຮົາຟັງເທດຟັງຫຍັງຢູ່ຊັ້ນເທິງ ແລ້ວບັດເວລາເຮົາຊິໃສ່ບາດ ເຮົາກໍລົງໄປຊັ້ນລ່າງພີ່ນ້ອງ ລົງໄປສູ່ໂຊນມັນມີ ເຂົາເຈົ້າກໍທາງລ່າງ ອັນນີ້ແມ່ນບັນຍາກາດຢູ່ທາງເທິງວັດ ວັດເຮົາມີສອງຊັ້ນນີ້ພີ່ນ້ອງ ວັດລາວສາມັກຄີທຳມາລາມ ເມືອງລາວານ ພີ່ນ້ອງ ລັດຄິວເບັກ ປະເທດແຄນາດາ ພີ່ນ້ອງ ຢູ່ເທິງກໍມີບາດຄືກັນ ໂຕນີ້ນະມັ້ງ ຕັກບາດຢູ່ເທິງອີກໂຕນີ້ ໂອ້ ປີນີ້ເພິ່ນເຮັດສອງບ່ອນພີ່ນ້ອງ ຕັກຢູ່ເທິງນຳ ຕັກຢູ່ລ່າງນຳ ໂອ້ ຂໍໂທດ ຂໍໂທດ ເວົ້າຕະກີ້ວ່າພວກຢູ່ເທິງຊິລົງໄປຕັກບາດຢູ່ລ່າງ ຢູ່ທາງເທິງກໍມີສີ່ບາດພີ່ນ້ອງ ອັນນີ້ຕັ້ງຢູ່ຂ້າງໆນີ້ ໂອ້ ຫຼົງ ຂໍໂທດຫຼາຍໆ ເວົ້າຜິດ ຄິດວ່າແຕ່ກ່ອນເຂົາເຈົ້າເຮັດຢູ່ເທິງ ແລ້ວເຂົາເຈົ້າລົງໄປຕັກບາດຢູ່ລ່າງນະ ບັດນີ້ເຂົາເຈົ້າກໍເລີຍວ່າຄົນມັນຫຼາຍ ກໍເລີຍວ່າຕັກຢູ່ເທິງ ຟັງເທດຢູ່ເທິງກໍຕັກຢູ່ເທິງ ຟັງເທດຢູ່ລ່າງກໍຕັກຢູ່ລ່າງ ພີ່ນ້ອງເອີຍ ນີ້ປະມານນີ້ ວັດລາວຢູ່ໃນແຄນນາດາພີ່ນ້ອງ ສະເພາະແຕ່ເມືອງເຮົາຢູ່ນີ້ ເມືອງອັນນ່າ ມອນທຣີອອລ ລາວານ ມີສອງວັດພີ່ນ້ອງ ສະເພາະແຕ່ວັດລາວ ວັດໄທກໍມີຄືກັນ ເກັບພາບບັນຍາກາດປະມານນີ້ແຫຼະພີ່ນ້ອງ ມາໃຫ້ FC ເຮົາເບິ່ງເດີ ເບິ່ງແລ້ວກໍຢ່າລືມກົດໄລ້ກົດແຊໃຫ້ສະຫວ່າງ Channel ເຮົາແດ່ເດີພີ່ນ້ອງເດີ ເອົາບຸນເອົາກຸສົນນຳກັນ ບຸນຄູນເຂົ້າວ່າຊັ້ນ ອ້າວ ສຳລັບຄລິບນີ້ເຮົາກໍຄ່ອຍບັນລະຍາຍມານຳ ຟັງພະເທດໄປນຳເນາະພີ່ນ້ອງເນາະ ຂອບມົກຂອບໃຈ FC ທີ່ວ່າຕິດຕາມຊົມຕິດຕາມເບິ່ງມາຕະຫຼອດເດີຄັບເດີ ເບິ່ງແລ້ວກໍຢ່າລືມກົດໄລ້ກົດແຊ ໃຫ້ສະຫວ່າງ Channel ເຮົາເດ້ ຜູ້ໃດບໍ່ໄດ້ກົດຕິດຕາມກໍກົດຕິດຕາມເດີພີ່ນ້ອງ ໂອເຄ ພົບກັນໃໝ່ຄລິບໜ້າ ບາຍບາຍຄັບຜົມ.